ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສາຊິມາຣີວິວກ່ຽວກັບທີ່ວ່າເອໄອເຕີມິນາຕໍເນາະ, ທີ່ວ່າຂ້າພະເຈົ້າບໍ່ໄດ້ມາຣີວິວດົນແລ້ວເນາະ, ເນື່ອງຈາກຂ້າພະເຈົ້າທີ່ວ່າອອກແບບທີ່ວ່າເກັບສຽງ ແລ້ວກະອອກແບບແທັກຕິຄໍມາເນາະ, ທີ່ວ່າບໍ່ຄ່ອຍມີເວລາເນາະ. ປັດຈຸບັນນີ້ມີເວລາໜ້ອຍໜຶ່ງເນາະ, ຂ້າພະເຈົ້າມາຣີວິວຕາມຄຳຮ້ອງຂອງລູກຄ້າເນາະ, ອາດຈະເປັນທີ່ວ່າເອໄອເຕີມິນາຕໍເນາະ ຫຼືວ່າ M3 ເນາະ, ອອກມາໃໝ່ລ່າສຸດປີ 2025 ເນາະ, ຕົວນີ້ເນາະ ມັນຈະຕ່າງຈາກທີ່ວ່າປີອື່ນໆເນາະ. ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ ຫຼືວ່າອອກແບບຕາມລູກຄ້າສັ່ງເນາະ. ຕົວນີ້ຈະເປັນລຳທີ່ວ່າຍາວ 50 ເຊັນເນາະ, ສຳລັບລຳນີ້ທີ່ວ່າຮັບປະກັນໃຫ້ 2 ປີເລີຍເນາະ, ປະມານນີ້ເລີຍເນາະ. ຈະເປັນທີ່ວ່າກ້ອງທີ່ວ່າດິສຄັຟເວີຣີເນາະ, 362x42 RSA ເນາະ, ຕົວນີ້ເນາະ ເປັນຖັງອາລູມິນຽມຫົວໝູນເນາະ, ເປັນວາວເກຣເກັດເນາະ, ວາວນີ້ຈະເປັນທີ່ວ່າວາວແປດເວນເນາະ, ວາວແປດເວນເນາະ, ທີ່ວ່າຮັບປະກັນໃຫ້ 3 ເດືອນເນາະ ສຳລັບວາວນີ້ເນາະ, ຖ້າວ່າອັບເກຣດແລ້ວເນາະ. ສຳລັບ ລສຄ ຂອງເຕີມິນີ້ ຂ້າພະເຈົ້າທີ່ວ່າຮັບປະກັນໃຫ້ທີ່ວ່າ 1 ປີເນາະ, ອັນຈະເປັນທີ່ວ່າສາມາດວັດຜົນໄດ້ເຖິງ 90 ຫາ 180 ແມັດເນາະ, ສຳລັບທີ່ວ່າເຕີມິນາຕໍເນາະ ສາມາດໄປເທສໄດ້ເນາະ. ນ້ຳໜັກຕົວປືນປະມານ 4 ກິໂລປາຍເນາະ, ເກືອບຈະຮອດ 5 ໂລເນາະ ຕົວນີ້ເນາະ. ຖ້າວ່າຜູ້ໃດຢາກໄດ້ເບົານີ້ ໃສ່ຖັງຄາບອນເນາະ ມັນຈະເບົາເນາະ, ປະມານນີ້ເນາະ. ລາຍລະອຽດກ່ຽວກັບປືນນີ້ເນາະ, ຜູ້ໃດຕ້ອງການເບີໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709. ສ່ວນພີຊີພີອາສານີ້ຈະເປັນຊື່ຊ່ອງຢູທູບ ຫຼືວ່າເຟສບຸກເນາະ. ຢູ່ໃຕ້ຄລິບນີ້ມັນຈະມີຊ່ອງທາງການຕິດຕໍ່ຂອງຂ້າພະເຈົ້າເນາະ, ຄລິກເຂົ້າໄປຢູ່ບ່ອນຄຳອະທິບາຍເພີ່ມເຕີມຫັ້ນເນາະ, ມັນຊິມີເນາະ ບ່ອນອັນນ່າ ຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ, ປະມານນີ້ແຫຼະເນາະ. ຈະເປັນທີ່ວ່າເອໄອເຕີມິນາຕໍເນາະ, ອອກມາໃໝ່ລ່າສຸດປີ 2024 ເນາະ ຕົວນີ້ເນາະ, ປະມານນີ້ເລີຍເນາະ. ສຳລັບເອໄອເຕີມິນາຕໍນີ້ສາມາດບັນຈຸໄດ້ເຖິງທີ່ວ່າ 13 ລູກເນາະ, ບັນຈຸລູກນີ້ເນາະ, ປະມານນີ້ເນາະ. ໂມໜຶ່ງມັນທີ່ວ່າບັນຈຸໄດ້ເຖິງ 13 ລູກເນາະ. ຈະເປັນທີ່ວ່າເກັບສຽງ US ເນາະ, ຄວາມຍາວຂອງມັນ 90 ເປີເຊັນເນາະ ຕົວນີ້ເນາະ. ທີ່ວ່າມັນບໍ່ຄືໂຕອັນນ່າ ຢາແທ່ງຄາບອນ ຫຼືວ່າເກັບສຽງຄາບອນເນາະ, ເກັບສຽງຄາບອນນີ້ມັນຈະຄຸນນະພາບສູງກວ່າເນາະ, ມັນຈະງຽບກວ່າເນາະ, ແຕ່ລາຄາມັນຈະສູງກວ່າເນາະ. ປືນພວກນີ້ທີ່ວ່າເປັນປືນທຳມະດາເນາະ, ທີ່ວ່າບໍ່ໄດ້ສູງ ທີ່ວ່າອັບເກຣດສູງເນາະ, ແຕ່ວ່າຖານນີ້ຈະເປັນຖັງອາລູມິນຽມຫົວໝູນເນາະ. ລສ ນີ້ຈະເປັນ ລສ ຄອນເທນເນາະ, ຮັບປະກັນໃຫ້ທີ່ວ່າ 1 ປີເຕັມເລີຍເນາະ ລສຄ ນີ້ເນາະ. ລຳນີ້ຮັບປະກັນໃຫ້ 2 ປີເນາະ, ສຳລັບວາວນີ້ຮັບປະກັນໃຫ້ທີ່ວ່າ 3 ເດືອນເນາະ. ຖ້າວ່າລູກຄ້າທ່ານໃດທີ່ວ່າກໍລະນີທີ່ວ່າຊື້ປືນໜ້າຮ້ານຂອງຂ້າພະເຈົ້ານີ້ ທີ່ວ່າຍິງບໍ່ແມ່ນບໍ່ ອີ່ຫຍັງບໍ່ຕ່າງໆ ມີບັນຫາຫຍັງສາມາດຕີກັບໄດ້ເນາະ, ເພາະວ່າປືນນີ້ຂ້າພະເຈົ້າມີໃບຮັບປະກັນເນາະ. ຖ້າວ່າຜູ້ໃດຢາກຮູ້ລາຍລະອຽດຊັດເຈນນີ້ ສາມາດທັກຫາ ຫຼືວ່າອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 91836709 ເນາະ. ອັນນີ້ຈະເປັນທີ່ວ່າປືນເອໄອເຕີມິນາຕໍ ຫຼືວ່າ M3 ເນາະ, ຂ້າພະເຈົ້າທີ່ວ່າທຸກມື້ນີ້ປະກອບຕາມສັ່ງ ຫຼືວ່າອອກແບບຕາມທີ່ວ່າລູກຄ້າສັ່ງເນາະ. ສຳລັບລາຄານີ້ທີ່ວ່າຄືກັບລູກຄ້າສັ່ງເນາະ, ລູກຄ້າມັກແບບໃດ ຂ້າພະເຈົ້າປະກອບແນວນັ້ນເນາະ. ເວົ້າງ່າຍໆທີ່ວ່າລູກຄ້າທ່ານໃດທີ່ວ່າຢາກຍິງໄລຍະປະມານຈັກແມັດເນາະ, ຂ້າພະເຈົ້າຈະຕັ້ງໃຫ້ເນາະ ຕາມຄວາມຕ້ອງການຂອງລູກຄ້າເນາະ. ສຳລັບປືນອັດລົມນີ້ທີ່ວ່າເຫັນຕັ້ງລົງໄກສ່ຳໃດ ລົມຈະໝົດໄວເນາະ, ເຫັນຕັ້ງມໍ່ສ່ຳໃດປະຢັດລົມກວ່າເນາະ, ປະມານນີ້ເນາະ. ສຳລັບທີ່ວ່າຄວາມແຮງຂອງປືນນີ້ທີ່ວ່າເຮົາເຫັນຕັ້ງໄກສ່ຳໃດ ແຮງຈະເປືອງລົມເນາະ, ປະມານນີ້ເນາະ. ສຳລັບລູກຄ້າມືໃໝ່ທີ່ວ່າຍັງບໍ່ທັນຮູ້ເນາະ ກ່ຽວກັບທີ່ວ່າປືນອັດລົມຫຍັງຕ່າງໆເນາະ, ປະມານນີ້ເນາະ. ປືນອັດລົມທີ່ວ່າຍິງບໍ່ແມ່ນ ໜຶ່ງມາຈາກລຳເນາະ, ສອງມາຈາກລະບົບວາວເນາະ, ສາມມາຈາກລະບົບ ລສຄ ເນາະ, ສີ່ມາຈາກອັນນ່າຕີລົມຫົວຄືຊຸບເຟເນາະ, ຫ້າມາຈາກລູກເນາະ, ຫົກມາຈາກເກັບສຽງເນາະ, ເຈັດມາຈາກອັນນ່າໂຕອັນນ່າກ້ອງເນາະ. ມັນຈະມີເຈັດກໍລະນີເນາະ, ປະມານນີ້ເນາະ. ຂ້າພະເຈົ້າຢ້ຳແລ້ວກໍຢ້ຳອີກເນາະ, ປະມານນີ້ເນາະ. ປືນອັດລົມທີ່ວ່າຍິງບໍ່ແມ່ນອັນຫຼັກທີ່ວ່າມາຈາກລຳນະ. ວິດີໂອນີ້ຈົບພຽງເທົ່ານີ້ເນາະ, ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ຂໍຂອບໃຈ.